ຢູ່ຫັ້ນ ຈຸດນັ້ນຫັ້ນ ຖ່າຍລົງມາ. ແຕ່ວ່າຕອນນີ້ເນາະ ບຸນລ້ຽງໄດ້ຍ່າງລົງມາ ຄືວ່າຮອດແລ້ວຕອນນີ້. ໂອ້ ງາມມາກ ຂອບໃຈແພງເດີ ຢູ່ດີມີແຮງ ໂຊກດີປີໃໝ່ເດີ. ທັກທາຍສະບາຍດີປີໃໝ່ໝົດທຸກຄົນເນາະ. ຕອນນີ້ບຸນລ້ຽງໄດ້ຢືນຢູ່ທີ່ຂົວເມືອງເຊໂປນ ເຊິ່ງວ່າເປັນຂົວຂ້າມນ້ຳເຊບັ້ງຫຽງ ເຊິ່ງວ່າຈຸດນີ້ທຸກຄົນ ຊາວເມືອງເຊໂປນເນາະ ເຂົາເຈົ້າຈະມາສະຫຼອງປີໃໝ່ກັນຢູ່ສະຖານທີ່ແຫ່ງນີ້. ມື້ນີ້ເປັນວັນທີ 15 ເນາະ ເວລາ 2 ໂມງຫຍັງ ບຸນລ້ຽງຈະພາທຸກຄົນໄປເບິ່ງເນາະວ່າ ຊາວເມືອງເຊໂປນເຂົາເຈົ້າສະຫຼອງບຸນປີໃໝ່ຢູ່ທີ່ນີ້ ມັນຄຶກຄື້ນມ່ວນຊື່ນປານໃດເນາະ. ເພາະວ່າບຸນລ້ຽງຈະເກັບບັນຍາກາດລອບໆໃຫ້ທຸກຄົນໄດ້ເຫັນກ່ອນເນາະ. ໂຕນີ້ກໍເປັນບັນຍາກາດມຸມສູງທີ່ວ່າບຸນລ້ຽງຢືນຢູ່ຂົວເນາະ ຖ່າຍໄປ ເຊິ່ງວ່າເຫັນໄດ້ວ່າທຸກຄົນ ຄົນກຳລັງທະຍອຍມາຫຼາຍພໍສົມຄວນ. ໂຕນີ້ເນາະ ຈະເປັນອີກຟາກໜຶ່ງທີ່ເຂົາເຈົ້າລົງມາ ແລ້ວກໍຈະມີອີກຟາກໜຶ່ງທຸກຄົນທີ່ເຂົາເຈົ້າລົງມາເຊັ່ນກັນດ້ານນັ້ນເນາະ. ມັນຈະມີສອງຟາກ. ສະບາຍດີ. ສະບາຍດີ ສະບາຍດີ. ອ້າຍຊ່ອງໄດ້ບໍ່ ຊື່ຊ່ອງ ອ້າຍຫາກໍຕັ້ງຊ່ອງ ບຸນລ້ຽງຫາຮຽນຄືກັນບໍ່? ເຮັດຄລິບໃຫ້ນະ. ໂອ້ ຫາກໍສ້າງຄືກັນ. ໂອ້ ສູ້ໆນ້ອງຊາຍ ສູ້ໆ ອ້າຍກໍສູ້ໄປນຳກັນເນາະ. ບັນຍາກາດທຸກຄົນ ຖືວ່າອະລັງການເນາະ. ມື້ວານນີ້ບຸນລ້ຽງໄປເມືອງຮາລານ ແຕ່ວ່າບັນຍາກາດກໍສູສີກັນທຸກຄົນເນາະ. ທຸກຄົນ ບຸນລ້ຽງຈະພາທຸກຄົນຍ່າງລົງໄປລຸ່ມເນາະ ໄປເບິ່ງໃກ້ໆ. ລົດກໍຫຼາຍ ຄົນກໍຫຼາຍ. ໂອ້ ຄົນຫຼາຍແຮງເນາະ. ບໍ່ລົງບໍ່? ລົງແລ້ວຄັບ. ລົງເນາະ. ຫາກໍຂຶ້ນມາບໍ່? ສະບາຍດີ. ສະບາຍດີ. ຫວຽດນາມບໍ່? ໂອ້ ຫວຽດນາມ. ສະບາຍດີປີໃໝ່. ສະບາຍດີປີໃໝ່. ກິນເຫຼົ້າຢູ່ໃສ? ກິນເຫຼົ້າຢູ່ໃສ? ກິນເຫຼົ້າຢູ່ລຸ່ມ. ມີເຫລອ? ມີ ມີ ມີ. ລົງໄປ ລົງໄປ. ລົດມາທາງໃດ? ລົດມາທາງໃດ? ລົດລົງໄປທາງນັ້ນ ລົດລົງໄປທາງນັ້ນ. ໄປໄດ້ລະ. ໄດ້ ທາງນັ້ນກໍໄດ້ ເຫັນບໍ່? ເຊິ່ງ ເອົ້າ ເຊິ່ງວ່າຫວ່າງກີ້ທຸກຄົນເນາະ ບຸນລ້ຽງທັກທາຍເພິ່ນຫັ້ນ ເຂົາເຈົ້າເປັນຊາວຫວຽດນາມ. ເຂົາເຈົ້າກໍກາຍມານີ້ເນາະ ລົດເຂົາເຈົ້າເນາະ ເຂົາເຈົ້າກາຍມາແລ້ວກໍເຂົາເຈົ້າມາແວ່ມາຊົມເບິ່ງຄົນລາວເຮົາສະຫຼອງປີໃໝ່ເນາະ. ໂອ້ ມີເຂົາເຈົ້າລຸກຂຶ້ນມາແລ້ວທຸກຄົນ. ກັບແລ້ວບໍ່? ກັບແລ້ວບໍ່? ເມົາແລ້ວບໍ່ນີ້? ກັບໄວແທ້. ມາແຕ່ທາງໃດນີ້? ໂອ້ ໄກເຕີບເນາະ. ຜູ້ສາວເພິ່ນມາຫຼິ້ນນ້ຳທຸກຄົນເນາະ. ເຊິ່ງວ່າຈຸດນີ້ທຸກຄົນເນາະ ບຸນລ້ຽງຍ່າງມາຈາກດ້ານຫຼັງນັ້ນນະ. ໂຕນີ້ກໍຈະເປັນທາງລົງ ທາງລົງໄປເນາະ. ເຊິ່ງວ່າລົດໃຫຍ່ກໍລົງໄດ້ ລົດໃຫຍ່ກໍລົງໄປໄດ້ ລົດຈັກກໍລົງທາງນີ້ສ່ວນຫຼາຍເນາະ ເຂົາເຈົ້າຈະລົງທາງນີ້. ແຕ່ວ່າລົດໃຫຍ່ມັນຈັກຈະຍາກໜ້ອຍໜຶ່ງ ເພາະວ່າທາງມັນແຄບຫັ້ນນະທຸກຄົນ. ເບິ່ງເຂົາເຈົ້າໄປ. ກັບແລ້ວບໍ່? ຍັງບໍ່ກັບບໍ່? ໂອ້ ຊິລົງມາໃໝ່ບໍ່ນີ້? ໂອ້ ສາວເພິ່ນມາຫຼິ້ນນ້ຳທຸກຄົນ. ຂີ້ຝຸ່ນຫຼາຍແຮງທຸກຄົນ. ເຊິ່ງວ່າເຂົາເຈົ້າຢູ່ເຮືອນໃກ້ຄຽງ ເຂົາເຈົ້າກໍເອົານ້ຳມາຫົດບໍ່ໃຫ້ມັນມີຂີ້ຝຸ່ນ. ໂຕນີ້ກໍຈະແມ່ນຈຸດທີ່ເພິ່ນເອົາລົດຈັກເນາະ ຮັບຝາກລົດຈັກທຸກຄົນ. ເຂົາເຈົ້າກໍຈະເອົາລົດຈັກມາຈອດໄວ້ນີ້ ລົດໃຫຍ່ກໍຈອດໄດ້ເດ້ເນາະ. ເຈົ້າໜ້າທີ່ເພິ່ນມາ ແລ້ວກໍເຂົາເຈົ້າກໍຈະເອົາລົດຈັກມາຈອດໄວ້ນີ້ ຜູ້ໃດມາ ລົດຫຼາຍເລີຍທີດຽວທຸກຄົນ ເນາະ. ໄດ້ເບຍຫຼາຍແທ້ ໄດ້ເບຍຫຼາຍແທ້. ປ່ອງເທົ່າໃດເຂົາເຈົ້າຂາຍເບຍຢູ່ລຸ່ມ? ປ່ອງສາມ. ປ່ອງສາມ. ຈຸນ້ອງຊິກັບແລ້ວບໍ່ນີ້? ກັບແລ້ວ. ມາແຕ່ບ້ານໃດ? ບ້ານອະໄລ. ທ່າລາຍ ໄກບໍ່? ໂອ້ ເພິ່ນກັບແລ້ວທຸກຄົນເນາະ. ບາງຄົນເຂົາເຈົ້າກໍຈະມາແຕ່ເຊົ້າ ມາແຕ່ເຊົ້າ ມາຫຼິ້ນນ້ຳແຕ່ເຊົ້າເລີຍ ເພາະວ່າອາກາດມັນກໍຮ້ອນ ແລ້ວກໍມາກິນເບຍ ເມົາແລ້ວກໍກັບໄວ. ຖືວ່າບັນຍາກາດຕອນນີ້ທຸກຄົນ 2 ໂມງເນາະ 2 ໂມງປາຍ ບັນຍາກາດ 2 ໂມງປາຍ ອາກາດກໍດີຢູ່ມື້ນີ້ນະ ເພາະວ່າມັນບໍ່ຮ້ອນເນາະ ບໍ່ຮ້ອນຫຼາຍ. ໂຕນີ້ກໍເປັນອີກຈຸດໜຶ່ງທຸກຄົນທີ່ເຂົາເຈົ້າເນາະ ເອົາລົດຈັກລົງມາຈອດ ເປັນຈຸດທີສອງ ຫຼັງຈາກທີ່ວ່າເນາະ ບຸນລ້ຽງມາຈຸດນັ້ນກໍ ເພິ່ນກໍຈະຮັບຝາກລົດຈັກຫັ້ນນະ. ຈຸດນີ້ກໍເຂົາເຈົ້າກໍເອົາລົດມາຈອດໄວ້ອີກ. ຂີ້ເຫົ່າໜັກເລີຍໂຕນີ້. ກັບລະບໍ່? ບໍ່ ກັບລະ. ໂດຍ ກັບໄວແທ້. ກັບໄດ້ຊິເມືອແລ້ວ ນັ່ງ ນັ່ງ. ໂອ້ ຜູ້ສາວນ້ອຍເນາະ ຜູ້ສາວນ້ອຍຫຼາຍແຮງທຸກຄົນເນາະ. ບັນຍາກາດຮອບໆ ລ້ຽງພາທຸກຄົນຍ່າງມາດ້ານນີ້ກັນເນາະ ມາເບິ່ງບ່ອນທີ່ເພິ່ນຮັບຝາກລົດຈັກກັນ. ເປັນສາຍເລີຍທຸກຄົນເນາະ ລົດຫຼາຍແຮງ. ຝັ່ງນັ້ນກໍຈະເປັນລົດຈັກ ແນ່ ລົດຈັກເນາະ ຄັນລະເທົ່າໃດນີ້? ພຸ້ນ ຈ້ຳໄປນັ້ນພຸ້ນ. ຈຸດນີ້ມັນຈະເລິກແດ່ເດ້ທຸກຄົນເນາະ ເຊິ່ງວ່າຜູ້ຄົນເຂົາເຈົ້າກໍຈະມາອາບນ້ຳອາບໃນກັນຢູ່ໂຊນດ້ານເໜືອພຸ້ນນະ. ຂອງຂົວເມືອງເຊໂປນທຸກຄົນຕອນນີ້ເນາະ ເຊິ່ງວ່າເມື່ອກີ້ນີ້ບຸນລ້ຽງຢືນຢູ່ພຸ້ນ ຈຸດນັ້ນພຸ້ນ ຖ່າຍລົງມາ ແຕ່ວ່າຕອນນີ້ເນາະ ບຸນລ້ຽງໄດ້ຍ່າງລົງມາ ຄືວ່າຮອດແລ້ວຕອນນີ້ຫັ້ນນະ. ຜູ້ສາວກໍຫຼາຍໆທຸກຄົນ ໂອ້ ຜູ້ສາວຫຼາຍແຮງເນາະ. ບຸນລ້ຽງຈະພາທຸກຄົນຍ່າງລົງໄປເບິ່ງກັນເນາະ ຍ່າງໄປຫຼິ້ນນ້ຳທຸກຄົນ ເພື່ອຈະໄດ້ສະບາຍໃຈ ເຢັນໃຈເນາະ. ເມົາແລ້ວບໍ່? ເມົາລະ? ຮະ? ເມົາແລ້ວບໍ່? ຍັງ. ມາແຕ່ໃສນ້ອງ? ມາແຕ່ບ້ານໃດນ້ອງ? ມາຊື້ເບຍບໍ່? ບໍ່ ມາຂາຍຢູ່ນີ້. ໂອ້ ຂາຍ ອັນນີ້ຮ້ານນ້ອງບໍ່ນີ້? ໂດຍ. ໂອ້ ເບຍປ່ອງເທົ່າໃດນີ້? ບໍ່ ເບຍປ່ອງເທົ່າໃດເບຍ? ປ່ອງ 30. ປ່ອງ 30 ພັນ ແພງເດ້. ຊື້ກັບປ່ອງ ມັນບໍ່ມີປ່ອງເຢັນແດ່ບໍ່? ຊອກປ່ອງເຢັນໃຫ້ອ້າຍປ່ອງໜຶ່ງເດີ ອ້າຍຊິຊ່ວຍ. ຮັບອັນນັ້ນບໍ່? ຮັບເງິນໂອນບໍ່? ມີ ບໍ່ມີບັນຊີອ້າຍ. ໂອ້ ບໍ່ມີບັນຊີ ອ້າຍບໍ່ໄດ້ກິນແລ້ວຊັ້ນ ເພາະວ່າອ້າຍບໍ່ມີເງິນສົດ. ທຸກຄົນ ບຸນລ້ຽງຈະກິນເບຍ ແຕ່ວ່າຊິຊື້ເບຍຊ່ອຍຜູ້ສາວເພິ່ນເນາະ ແຕ່ວ່າເພິ່ນບໍ່ຮັບເງິນໂອນ. ຜູ້ສາວເພິ່ນຂາຍເຫຼົ້າຂາຍເບຍຢູ່ຂອງປ້ອມເຊໂປນ ທຸກຄົນ. ໂຕນີ້ກໍເປັນບັນຍາກາດຮອບໆເນາະ ເຂົາເຈົ້າກໍນັ່ງກິນເຫຼົ້າກິນເບຍຢູ່. ກັບແລ້ວບໍ່ບ່າວ? ກັບແລ້ວບໍ່? ມາແຕ່ບ້ານໃດນີ້? ໂອ້ ໄກບໍ່? ແຕ່ນີ້ໄປໄກແມ່ນບໍ່? ເຂື່ອນສີລະນອງ. ໂອ້ ມາໄກເນາະ. ອ້າຍກໍມາໄກຄືກັນ ອ້າຍມາແຕ່ໄຊຍະບູລີ. ເອົາ ໂຊກດີປີໃໝ່ເດີ. ຜູ້ສາວຫຼາຍແຮງທຸກຄົນ ຕອນນີ້ຫັ້ນນະ. ໂອ້ ຜູ້ສາວຫຼາຍແຮງ. ແຕ່ວ່ານ້ຳກະເລິກເດ້ເນາະ ເບິ່ງນ້ຳເນາະ. ມື້ນີ້ເປັນມື້ທີສາມທຸກຄົນ ເປັນມື້ທີສາມຂອງເທດສະການບຸນປີໃໝ່ລາວ 2567 ຢູ່ທີ່ປ່ອງຂົວເມືອງເຊໂປນ ເຊິ່ງວ່ານ້ຳໂຕນີ້ກໍເປັນນ້ຳສາຍບັງຮຽງເນາະ ນ້ຳສາຍບັງຮຽງ. ທຸກໆປີເນາະ ຊາວເມືອງເຊໂປນເຂົາເຈົ້າກໍຈະມາລົງຫຼິ້ນຢູ່ສະຖານທີ່ນີ້ທຸກໆປີເລີຍ. ຍິ່ງໃຫຍ່ອະລັງການທຸກຄົນ. ໂອ້ ຄຶກຄື້ນເນາະ ເພາະວ່າ 3-4 ປີຜ່ານມາເນາະ ຫຼັງຈາກທີ່ວ່າໂຄວິດເຂົ້າມາໜັກເນາະ ທາງການຂອງລາວເຮົາກໍບໍ່ສາມາດໃຫ້ປະຊາຊົນເນາະ ຈັດຫຼິ້ນສົງການໄດ້ຫັ້ນນະ. ເຊິ່ງວ່າປີນີ້ເນາະ ປີກາຍນີ້ກໍມາຫາປີນີ້ ຄືວ່າຫຼິ້ນໄດ້ເຕັມທີ່ທຸກຄົນ. ຈະເຫັນໄດ້ວ່າເນາະ ທຸກຄົນເຂົາເຈົ້າກໍຈະມາລົງກິນແບບຄຶກຄື້ນມ່ວນຊື່ນເລີຍ. ຈິບເບຍກໍເບົາໆເນາະ. ສະບາຍດີປີໃໝ່. ເມົາແລ້ວບໍ່ນີ້? ມາໄກບໍ່? ມາແຕ່ລະນອງ. ໂອ້ ໄກເຕີບເນາະ. ຈັກໂມງກັບ? 5 ໂມງແລ້ວ. ໂອ້ ກິນມ່ວນໆເດີ ກິນມ່ວນໆແລ້ວຈຶ່ງກັບເນາະ. ບໍ່ເມົາບໍ່ກັບ. ເມົາບໍ່ກັບ. ເອີ ບໍ່ເມົາບໍ່ກັບ. ໄປຊື້ເບຍກ່ອນ. ແມ່ຄ້າເພິ່ນກຳລັງຕຳບັກຫຸ່ງ. ຮັບເງິນໂອນບໍ່? ຢາກໄດ້ເບຍ ປ໋ອງເທົ່າໃດເບຍ? ປ໋ອງ 25. ປ໋ອງ 25. ຮັບເງິນໂອນບໍ່? ເພາະວ່າຂ້ອຍບໍ່ມີເງິນສົດ. ເອົາປ໋ອງໜຶ່ງເດີ. ເລືອກໂຕເຢັນແດ່. ປ໋ອງ 25 ຮັດມົງຄົນເນາະ. ເບຍຢູ່ປ່ອງຂົວເມືອງເຊໂປນ ປ໋ອງ 25 ພັນກີບ. ໂອ້ ຂໍບັນຊີແດ່. ໄດ້ຂາຍດີບໍ່? ຂາຍດີຢູ່. ໄດ້ຂາຍດີຢູ່ເນາະ. ຈ່າຍໄປຮຽບຮ້ອຍ. ເອົາ ໂອເຄແລ້ວເນາະ. ຈ່າຍ. ໂອ້ ຊື່ນໃຈແຮງທຸກຄົນ. ເບຍເຢັນໆກັບບັນຍາກາດດີໆແບບນີ້ເນາະ. ຜູ້ສາວເພິ່ນລົງມາລະ. ຫົດນ້ຳ ຫົດນ້ຳ. ຫົດໄດ້ບໍ່ນີ້? ຢອກຜູ້ສາວເພິ່ນທຸກຄົນ. ມື້ທີສາມ ມື້ວັນນີ້ຄົນຈະຫຼາຍຫຼືໜ້ອຍ ບຸນລ້ຽງກໍບໍ່ແນ່ໃຈເນາະ ເພາະວ່າມື້ວັນນີ້ບໍ່ໄດ້ມາ. ຄຶກຄື້ນເລີຍທຸກຄົນເນາະ. ແຕ່ວ່າຮ້ານນີ້ໜັກເລີຍ ຄົນເຕັມຮ້ານນີ້. ສະບາຍດີປີໃໝ່. ເອົາ ຍົກຕາມຈໍໄດ້ ເອົາ ສະບາຍດີປີໃໝ່ໝົດທຸກຄົນເດີ. ມາແຕ່ໃສນີ້? ໂອ້ ເມືອງນອງ. ໂອ້ ຫຼາຍຄົນເນາະ ມາແຕ່ເມືອງນອງເນາະ. ຫຼາຍຄົນ ສຳພາດແຕ່ລະຄົນມາແຕ່ເມືອງນອງ ເດີນທາງໄກເຕີບເນາະ. ດຽວຈະເລາະໄປຮ້ານໃຫ້ທຸກຄົນ ນັ່ງກິນເບຍເຢັນໆເນາະ ຊົມກັບບັນຍາກາດເນາະ ຜູ້ຄົນເດີນທາງ ຖືວ່າອາລົມສຸດຍອດ. ມັນເຂົ້າໃກ້ ເຂົ້າໃກ້ ເຫັນໃສ່ກ້ອງໃຫ້ເບິ່ງແດ່. ໂອເຄ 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 ໂອເຄບໍ່? ໂອເຄ ໂອເຄ. ຄົນຫວຽດບໍ່? ໂອ້ ເຂົາເຈົ້າເປັນຄົນມາແຕ່ຫວຽດນາມເນາະ. ຄົນລາວ ຄົນລາວ. ໂອ້ ຟັງສຽງ ຟັງສຽງອ້າຍເພິ່ນເວົ້ານີ້ ສຳນຽງ ໂອ້ ຄົນລາວເນາະ. ໂອ້ ມາດົນແລ້ວບໍ່? ໂດຍ. ໂອ້ ມາດົນແລ້ວ ມາສອງມື້ແລ້ວ ສອງມື້ແລ້ວ. ມື້ທີສາມຢູ່ຕໍ່ເນາະ ມື້ອື່ນເປັນມື້ສຸດທ້າຍແລ້ວ. ເຂົາເຈົ້າກໍມາສອງມື້ແລ້ວ. ນ້ອຍ ນ້ອຍ ເຢັນບໍ່? ຜູ້ສາວນີ້ກໍມານຳກັນບໍ່? ເອົາກິນ ຄົນຫວຽດເນາະ ໂຊກດີປີໃໝ່ເດີ ໂຊກດີປີໃໝ່. ແຕ່ລະຄົນເນາະ ບຸນລ້ຽງສອບຖາມ ເຂົາເຈົ້າກໍເດີນທາງມາໄກທຸກຄົນເນາະ ມາໄກ. ອັນນີ້ກໍເປັນພວກບ່າວໄວລຸ້ນເນາະ ບ່າວນ້ອຍ. ສະບາຍດີ. ເມົາແລ້ວບໍ່? ເມົາແລ້ວບໍ່? ເອົາຕຳຈອກ ຕຳຈອກ ຕຳຈອກ. ຍົກໄດ້ ຍົກໄດ້. ນັ່ງນຳແດ່ໄດ້ບໍ່ຜູ້ສາວ? ມາແຕ່ຊິໃດນີ້? ຢູ່ເຊໂປນເນາະ. ບໍ່ ຢອກໄດ້ລະ ອ້າຍຢອກໄດ້ລະ ອ້າຍຢອກໄດ້ ອ້າຍຢອກ ບໍ່ເປັນຫຍັງ ອ້າຍຢອກຊື່ໆ. ອ້າຍຊິໄປໂລະຖ່າຍຄລິບກ່ອນ ພໍດີຍ່າງມາເຫັນຊຸນ້ອງ ໜ້າຮັກດີ. ຕຳຈອກ. ສະບາຍດີປີໃໝ່ເດີ. ເຂົ້າປະແປ້ງໄດ້ບໍ່? ຮະ? ເຂົ້າປະແປ້ງໄດ້ບໍ່? ຫຍັງເກາະ? ປະແປ້ງ ປະແປ້ງບໍ່? ໄດ້ ໄດ້ ໄດ້. ຕ້ອງອ້າຍແປະໃຫ້ນ້ອງກ່ອນໄດ໋ ອ້າຍແປະໃຫ້ນ້ອງກ່ອນເນາະ. ພໍດີຜູ້ສາວເພິ່ນເນາະທຸກຄົນ ຜູ້ສາວເພິ່ນຊິປະແປ້ງໃຫ້ ບຸນລ້ຽງຈະຂໍປະແປ້ງໃຫ້ຜູ້ສາວເພິ່ນກ່ອນ. ໄດ້ເຕີມນ້ຳບໍ່? ຕ້ອງເຕີມນ້ຳບໍ່? ມັນແຫ້ງ. ແປ້ງແບບໃດນີ້? ແປ້ງເຢັນ ແປະແປ້ງໃຫ້ຜູ້ສາວກ່ອນທຸກຄົນ. ລ້ຽງ ໂອ້ ງາມເນາະ. ຂໍແປະແປ້ງເດີ ແປ້ງ ຢູ່ດີມີແຮງ ໂຊກດີປີໃໝ່ເດີ ລ່ຳລວຍ ລ່ຳລວຍ. ຄົນລະຂ້າງ ຄົນລະຂ້າງ ຄົນລະຂ້າງ. ດຽວເດີ. ສະບາຍດີປີໃໝ່. ໂອ້ຍ ຂອບໃຈເດີ ຂອບໃຈ. ເອົາ ຍົກ ຍົກ ຍົກ. ເຢັນແກ້ມທຸກຄົນ. ເອົາ ຖ່າຍໄປກ່ອນ. ມາແຕ່ຊິໃດອ້າຍ? ມາແຕ່ຊິໃດນີ້? ຮະ? ໂອ້ ໄກເນາະ ມາແຕ່ໄກເນາະ. ສາມຄົນບໍ່ມານຳກັນ? ໂອ້ ເອົາ ໂຊກດີປີໃໝ່ ໂດຍ ໂຊກດີປີໃໝ່. ເອົາ ຕຳຈອກກ່ອນເນາະ. ອໍ ໂຊກດີປີໃໝ່ໝົດທຸກຄົນ. ຄືບໍ່ເອົາຜູ້ສາວມານັ່ງນຳເດ້? ບໍ່ມີ ຮະ? ບໍ່ມີຜູ້ສາວ? ຜູ້ສາວຫຼາຍເດ້. ມີຜູ້ສາວແຕ່ບໍ່ມີເງິນ. ເນາະທຸກຄົນ ເຂົາເຈົ້າກໍມາຈາກຫຼາຍທີ່ຫຼາຍບ່ອນເນາະ. ບາງຄົນກໍເດີນທາງມາໄກທຸກຄົນ ມາແຕ່ຊາຍແດນຫັ້ນແຫຼະ ບາງຄົນເນາະ. ເຂົາເຈົ້າມາຫຼາຍເມືອງຊະ ຫຼາຍເມືອງຫຼາຍບ້ານ ຢູ່ຂອບເຂດເມືອງເຊໂປນ. ຕ່າງເມືອງຕ່າງແຂວງກໍໜ້າຈະມີ ແຕ່ວ່າບຸນລ້ຽງມາຖ່າຍນີ້ບໍ່ເຈີຈັກຄົນເນາະ ເພາະວ່າບຸນລ້ຽງສຳພາດເຂົາເຈົ້າຍັງບໍ່ມີຈັກຄົນເທື່ອ. ສ່ວນຫຼາຍມີແຕ່ເມືອງນອງທຸກຄົນ ເມືອງນອງນີ້ຫຼາຍແຮງ. ໂອ້ ຈຸດນີ້ເຄື່ອງສຽງຄືວ່າອະລັງການທຸກຄົນ. ຈຸດນີ້ເຄື່ອງສຽງເຂົາເຈົ້າດັງແຮງ. ເປີດແດນໃຫ້ຖືກໃຈໄວລຸ້ນເນາະ ແຕ່ວ່າບຸນລ້ຽງກໍຖືກໃຈຄືກັນ. ຂາຍໄມ້ເທົ່າໃດ? ຂາຍໄມ້ເທົ່າໃດນີ້? ໄມ້ 5,000. ແຕ່ຂາຍດີບໍ່? ຂາຍດີບໍ່? ຂາຍດີເນາະ. ໂອ້ ດີປີໃໝ່ເດີ. ມາປ່ຽນມາຫຼາຍໆ. ຊື້ໄດ້ຂາຍໝານເນາະ. ຊື້ໄດ້ຂາຍໝານ. ໂດຍ ມື້ອື່ນນີ້ບໍ່ກັບ? ມື້ອື່ນຍັງຂາຍຢູ່ບໍ່? ຍັງອີກສອງມື້. ຍັງອີກສອງມື້. 16 17. ໂອ້ ຄັກໆ. ເອົາ ແຟນບໍ່ນີ້ນະ? ແມ່ນ. ໂອ້ ມາແຕ່ໄກບໍ່? ມາແຕ່ເມືອງພີນ. ມາແຕ່ເມືອງພີນ. ໂອ້ ໄກເຕີບເນາະ. 30 ນາທີ 35 ນາທີ. ມາແຕ່ທີ່ໃດນີ້? ບໍ່ ມາແຕ່ເມືອງໃດ? ເມືອງເຊໂປນ. ເຊໂປນບໍ່? ໂອ້ ມາດົນແລ້ວບໍ່? ມາດົນແລ້ວ. ເມົາແລ້ວເນາະ? ຍັງບໍ່ເມົາເຕີ? ເມົາແລ້ວ. ຄືບໍ່ເອົາຜູ້ສາວມານັ່ງນຳໄດ້? ເອີ ກໍໄດ້. ເຂົາເຈົ້າເປັນຄົນເຊໂປນທຸກຄົນເນາະ. ສະບາຍດີ ສະບາຍດີປີໃໝ່. ໂຕະນີ້ຟິວສຸດໆເລີຍທຸກຄົນ. ມານັ່ງນຳແຟນ ເຂົາເຈົ້າເຂີນໄດ້ຈັກໜ່ອຍ. ມາແຕ່ຊິໃດ? ໂອ້ ໄກບໍ່? ບໍ່ໄກປານໃດ. ເອົາ ໂຊກດີປີໃໝ່ເດີ. ຜູ້ໃດນີ້ນະ? ເອົາ ຄືບໍ່ເອົາບັກຫອຍມານຳເດ້? ຮະ ບັກຫອຍໄປເອົາໝູ່. ເບຍປ໋ອງເທົ່າໃດ? ຊື້ຢູ່ນີ້. ຮະ ເອົາ ປະເມຍແລ້ວ. ເອົາອີ່ຫຼີໂອ ປະເມຍແລ້ວ. ໂອ້ຍ ແງ່ນບໍ່ນີ້ນະ? ບໍ່. ຮະ ຜູ້ຊື່ແງ່ນບໍ່? ເຈົ້າຊື່ແງ່ນບໍ່? ນີ້ເດ້ ນີ້ໆໆໆ ເຈົ້າ ເຈົ້າຄືກ້ອງຄືກັນ. ມາດົນລະ? ມາແຕ່ມື້ວານນີ້. ມາແຕ່ມື້ວານນີ້. ມື້ຄືນນີ້ໄປຄ້າງຄືນຢູ່ໃສລະ? ເວົ້າດີໆ ມາແຕ່ມື້ວານນີ້ໄປຄ້າງຄືນຢູ່ໃສ? ຄ້າງຄືນແຖວນີ້ແຫຼະ ແຖວຫ້ວຍນີ້ແຫຼະ. ເຮີ້ຍ ກູມາກິນເບຍນຳມຶງ. ຮະ ປະແລ້ວ ປະເມຍແລ້ວ. ເອີ ທຸກຄົນ ຕອນນີ້ມາເຈີສ່ຽວແລ້ວດຽວນີ້ ມາກິນເບຍນຳສ່ຽວທຸກຄົນ. ເຊິ່ງວ່າມັນຮຶກເລກຮຶກໂຕ. ໄດ້ເມຍມຶງຊະ. ຮະ ເມຍມຶງເດ້. ເອົາປະເມຍ. ມຶງເປັນບ້າບໍ່? ຢອກໆ ເວົ້າຢອກກັນຫຼິ້ນເນາະ ເວົ້າ ບໍ່ໄດ້ເວົ້າກະບໍ່ໄດ້ຫົວເດ້ທຸກຄົນ. ເອົາ ເອົາແກະເບຍ ແກະເບຍເນາະ ພີ່ນ້ອງເອີຍ. ພໍດີຍ່າງຖ່າຍຄລິບມາເນາະ ບຸນລ້ຽງມາເຈີໝູ່ເຈີຄູ່ຢູ່ສະຖານທີ່ນີ້ລະ ຊິຕຳຈອກເນາະ ໃຫ້ຮ້ອນໝູ່ຄູ່ກັນຈັກໜ່ອຍເນາະ. ຈຶ່ງວ່າໄປຊອກຫາ. ເອີ ສະບາຍດີເດີ. ແມ່ນໆ ເອົາ ສ່ຽວເຮົາເປັນເຈົ້າຂອງຊ່ອງເນາະ. ຝາກຊ່ອງໄດ້ດູ. ຮະ ຝາກຊ່ອງໄດ້. ເອີ ນີ້ກໍຝາກຊ່ອງໄດ້ເດີ ທ່ານຜູ້ຊົມ ແລະກໍທ່ານຜູ້ຟັງ ເບິດສູ່ຜູ້ສູ່ຄົນທີ່ຮັບຊົມຄລິບນີ້ ມີຄລິບນີ້ແມ່ນ ໂດຍສະເພາະບ້ານຮຽນ. ເອີ ນ້ອງຢູ່ບ້ານຊ້າງເນາະ. ໂອ້ຍ ບ້ານຊ້າງ ເມືອງນອງ ແຂວງສະຫວັນນະເຂດເນາະ ພີ່ນ້ອງ. ເອີ ອັນນີ້ກໍເປັນຊ່ອງຂອງສ່ຽວເຮົາ. ເອີ ເຮົາມາພໍ້ກັນບັງເອີນນະ ໃນອັນມື້ສົງການ. ບໍ່ພາວ ຄັນມຶງຢາກລົບກໍລົບລະຄລິບນີ້ ກູບໍ່ແນະນຳໃຫ້ເປີດ. ໝົດແລ້ວ ໝົດອັນຊິເວົ້າລະ. ບໍ່ ໝົດອັນຊິເວົ້າລະ. ວ່າມຶງລົບກ່ອນຄລິບນີ້ນະ. ເນາະ ຄົນເນາະ. ເອົາເດີ ພີ່ນ້ອງເດີ. ເອົາຕຳຈອກເດີ. ເອີ ມາ ມາ ມາ. ໄປຕຳຈອກ ມີສ່ຽວຕຳຈອກ. ມາ ມາ ເອີຍ. ແລ້ວໃດມຶງກໍບໍ່ໄດ້ເມືອບໍ່ນີ້? ໄປກິນເຮືອນເຂົາເລີຍ. ໂອ້ ອັນນີ້ແມ່ສ່ຽວໃດກໍໄດ້. ລືມແທ້ລືມວ່າ ເຮີ້ຍ ເຮີ້ຍ ລືມແທ້ລືມວ່າ ລືມແມ່ສ່ຽວ ຄິດວ່າແງມ ຄິດວ່າແງມ ສະດິດນະ. ເອີຍ ມຶງກໍລືມແມ່ສ່ຽວແລ້ວ ໂອ້ຍ. ຕຳຈອກອ້າຍເດີ ຕຳຈອກອ້າຍເດີ. ຊາວບ້ານກະລຶມ. ບໍ່ແມ່ນ. ບ້ານຫຍັງເກາະ? ບ້ານນາຫຼວງ. ບ້ານນາຫຼວງເນາະ ເມືອງເຊໂປນ ແຂວງສະຫວັນນະເຂດ. ຂໍຝາກຊ່ອງໜ່ອຍເດີ ພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ມັນຊິຄຶກຄື້ນກວ່າປີກາຍນີ້ເນາະ. ແມ່ນ ແມ່ນ. ເອົາສ່ຽວ ແມ່ນ. ກູຊິໄດ້ລາແລ້ວເດ້. ມຶງຊິໄປໃສ? ແຕ່ວ່າເບຍໂຕນີ້ຕິດໜີ້ເດີ. ບໍ່ຍາກ ເຮົາຊິລະ ບໍ່ຍາກ. ບໍ່ລະ ເອົາຍົກຈອກ ບໍ່ກິນເບຍບໍ່ນີ້? ເອົາຍົກຈອກເດີ. ໂອ້ ກູຊິໄດ້ເມຍ ຢູ່ດີມີແຮງເດີ ໂຊກດີປີໃໝ່ໝົດທຸກຄົນ. ທຸກຄົນ ເມື່ອກີ້ເນາະ ບຸນລ້ຽງຍ່າງຖ່າຍຄລິບມາ ແລ້ວກໍມາເຈີເນາະ ໝູ່ເນາະ ເຂົາເຈົ້າກໍມາສະຫຼອງປີໃໝ່ກັນຢູ່ທີ່ນີ້ ແລ້ວກໍມາຕຳຈອກຕຳຫຍັງເຂົາເຈົ້າ. ໃສ່ເລາະໃສ່ລຸຍ ຕຳຈອກ ຕຳຈອກ ຕຳຈອກຜູ້ບ່າວກ່ອນ ທຸກຄົນເນາະ ເພິ່ນວ່າ. ສະບາຍດີ ສະບາຍດີປີໃໝ່ເນາະ ສະບາຍດີປີໃໝ່ເດີ. ເອີ. ມາດົນແລ້ວບໍ່? ມາດົນລະ? ມາດົນແລ້ວບໍ່? ມາແຕ່ເມືອງໃດ? ໂອ້ ໄກເຕີບເນາະ 30 ນາທີ ບໍ່ໄກດອກ 30 ນາທີ. ຊິຍ່າງສຸດກໍບໍ່ຮູ້ຄົນເນາະ ເພາະວ່າບຸນລ້ຽງຍ່າງມາແຕ່ດ້ານໃຕ້ພຸ້ນ ມາຮອດຈຸດນີ້ແລ້ວກໍຍັງອີກຫຼາຍໆບ່ອນເນາະ ຍ່າງໄປບໍ່ຮອດ. ຄົນຖືວ່າກຳລັງເນາະ ຕອນນີ້ເປັນເວລາ 4 ໂມງ ທຸກຄົນ ຄົນກໍກຳລັງທະຍອຍກັນເຂົ້າມາເນາະ ສະເຫັນໄດ້ວ່າທຸກຄົນ ດ້ານນັ້ນເຂົາເຈົ້າກໍຈະເນາະ ທະຍອຍກັນມາ ຖືວ່າຫຼາຍພໍສົມຄວນ ເພາະວ່າຕອນນີ້ກໍອາກາດກໍເລີ່ມຮ້ອນມາພໍສົມຄວນແລ້ວ. ບໍ່ຫາຍເລີຍ ບໍ່ຫາຍເລີຍ. ມື້ນີ້ບຸນລ້ຽງຈະຖ່າຍຄລິບສົດໆແບບນີ້ເນາະ ໃຫ້ທຸກຄົນໄດ້ເຫັນແບບທົ່ວເຖິງເລີຍເນາະ ເພາະວ່າບຸນລ້ຽງມາຍ່າງມາຈາກດ້ານນັ້ນພຸ້ນທຸກຄົນ ແລ້ວກໍຍ່າງອ້ອມຈົນມາຮອດຈຸດນີ້ແລ້ວ. ບຸນລ້ຽງຊິຍ່າງເນາະ ຈົນສຸດຕົງນີ້ເລີຍ ໃຫ້ທຸກຄົນໄດ້ເບິ່ງຄລິບແບບສົດໆເນາະ ການສະຫຼອງບຸນປີໃໝ່ຢູ່ທີ່ເມືອງເຊໂປນ. ຜູ້ສາວຍົກມືໃສ່ ຜູ້ສາວຢາກເຂົ້າກ້ອງເນາະ. ໂອ້ໂຫ ເອົາ ຄືບໍ່ສັ່ງເບຍມາກິນ? ຮະ ກຳລັງສັ່ງບໍ່? ກຳລັງສັ່ງບໍ່? ມາແຕ່ຊິໃດລະ? ບໍ່ ມາແຕ່ຊິໃດ? ມາແຕ່ວຽງ. ໂອ້ ມາໄກແທ້. ຜູ້ສາວເພິ່ນວ່າມາແຕ່ວຽງຈັນບັດນີ້. ມາແຕ່ໃສກໍ? ໂອ້ຍ ຟັງ ອ້າຍເມົາແລ້ວ ອ້າຍຟັງເຮັດບໍ່? ມາແຕ່ຊິໃດ? ເມືອງຈັນ. ເມືອງຈັນ. ໂດຍ. ໄກບໍ່? ໄກຢູ່ ບໍ່ໄກເທົ່າໃດ. ປະມານຈັກນາທີ? ອ້າຍ ບໍ່ຮອດ 30. ຕອນນີ້ຮອດພຸ້ນໄດ້ 19 ຫຼັກ. 19 ຫຼັກ. 19 ຫຼັກ. ພຸ້ນຫາຍແລ້ວນະ. 9 ຫຼັກ 9 ຫຼັກ 9 9 ຫຼັກ 9 ອາຈານ ອາຈານເວົ້າ 9 ຫຼັກ. ໂອ້ ມານຳກັນຈັກຄົນ? ສາມຄົນນີ້ບໍ່? ໂດຍ. ໂອ້ ອ້າຍບ້ານໃສອ້າຍນະ? ອ້າຍເປັນຄົນໄຊຍະບູລີ. ອໍ ໄຊຍະບູລີ. ຍິນດີ ຍິນດີທີ່ໄດ້ຮູ້ຈັກ. ຍິນດີທີ່ໄດ້ຮູ້ຈັກເນາະ. ໂອ້ ຮັກແພງ ສະບາຍດີປີໃໝ່. ໂດຍ. ເນາະ. ນ້ອງຜູ້ສາວເພິ່ນຂໍຊ່ອງ ບຸນລ້ຽງຊິກົດໃຫ້ເຂົາເຈົ້າກ່ອນເນາະ ເພາະວ່າໃຫ້ເພິ່ນໄປກົດຕິດຕາມ ເພື່ອເປັນກຳລັງໃຈໃຫ້ບຸນລ້ຽງ. ເນັດຊ້າແທ້ນ້ອງ. ຕິດຕາມແລ້ວ. ຂອບໃຈອ້າຍ. ໄປເບິ່ງຄລິບໂຕເອງເດີ ໄປເບິ່ງຄລິບໂຕເອງ. ໂດຍ. ເນາະ ສາວງາມເນາະ ສາວງາມບ້ານ ໂດຍ ເມືອງຈັນ ເມືອງເຊໂປນ ແຂວງສະຫວັນນະເຂດເຮົາ ເຊິ່ງວ່າໜ້າຮັກ ງາມ ໜ້າຮັກ. ຜູ້ນີ້ມານຳແຟນທຸກຄົນ ແຕ່ວ່າຜູ້ນີ້ບໍ່ມີຄູ່ ຜູ້ໃດຢາກເປັນຄູ່ລາວກະມາເນາະ ມານັ່ງນຳເພິ່ນເນາະ. ມື້ນີ້ເປັນວັນທີ 15 ຕອນນີ້ກະເປັນເວລາ 4 ໂມງ ມານັ່ງໄດ້ເດີ ເພາະວ່າຍັງ ທາງຍັງວ່າງຢູ່ທຸກຄົນ. ເອົາ ອ້າຍກັບກ່ອນເດີ. ໂດຍ ໂດຍ ຂອບໃຈເດີ ອ້າຍ ກັບກ່ອນ. ຍ່າງບໍ່ສຸດບໍ່ມື້ນີ້ນະ? ອາການເລີ່ມຊິເມົາໆ ທຸກຄົນ. ຕອນນີ້ກໍແມ່ນໂຕະຜູ້ສາວເນາະ ນີ້ກໍຜູ້ສາວ ຍ່າງບໍ່ຖືກທາງເລີຍ. ສະບາຍດີ. ໂອ້ ກິນເຂົ້າຫຼາມຫຼາຍແທ້. ບໍ່ໄດ້ກິນເຂົ້າ. ໂອ້ ເພິ່ນຊື້ເຂົ້າຫຼາມມາກິນບັກຫຼາຍໆ. ມາແຕ່ໄກບໍ່ນ້ອງ? ມາແຕ່ຊິໃດ? ທາງເມືອງກີ່. ມາແຕ່ເມືອງພີນ ອ້າຍກໍເປັນຄົນເມືອງພີນເດ້. ເຄີຍເຫັນອ້າຍບໍ່? ອ້າຍຕົວະ ອ້າຍຢອກ ອ້າຍຢອກ. ອ້າຍເປັນ ອ້າຍມາແຕ່ໄຊຍະບູລີ ແຕ່ວ່າອ້າຍມາເຮັດວຽກຢູ່ພີ້ ເມືອງພີນນີ້. ຮະ? ອໍ ອ້າຍມາເຮັດວຽກຢູ່. ແມ່ນໆ ມາເຮັດວຽກລະ ກະອ້າຍກະ ມື້ນີ້ມາທ່ຽວລະ ຈັບກ້ອງມານຳ. ໂຕຜູ້ສາວເພິ່ນນະ ຄືບໍ່ ເອົ້າ ຄິດວ່າຜູ້ຊາຍ ອ້າຍສົງໄສຢູ່ ເອົ້າ ຄືວ່າມີແຕ່ຜູ້ຍິງ ຄືບໍ່ເອົາຜູ້ບ່າວມານັ່ງແບບນີ້? ໂສດໝົດບໍ? ມາແຕ່ຊິໃດນີ້? ເມືອງພີນ. ໂອ້ ມາໄກເຕີບເນາະ 30 ນາທີ 30 35 ເນາະ ແຕ່ວ່າເມົານີ້ບໍ່ຮອດດອກ 20 ນາທີ ບິດລົດ ບິດ ບິດອ້າຍ. ເອົາ ຕຳຈອກແດ່ ຈອກໝົດເລີຍ ເປັນຫຍັງ? ໂຊກດີປີໃໝ່ເດີ ສະບາຍດີປີໃໝ່ໝົດທຸກຄົນເນາະ ຊາວເມືອງພີນທຸກຄົນ ຊາວເມືອງພີນ ແຂວງສະຫວັນນະເຂດເນາະ. ແມ່ນ ເຄີຍໄດ້ ໂສດ ໂສດໝົດບໍ່ນີ້? ໂສດໝົດໄດ້ ເຄີຍໄດ້ ນ້ຳແຂງຢູ່ທີ່ເຮຍ. ແມ່ນຫຍັງກໍ? ບໍ່ໄດ້ຍິນ ເວົ້າໃໝ່ເດີ. ອີ່ຫຼີເດ້ ໄດ້ ນ້ຳແຂງຢູ່ທີ່ເຮຍໝົດເລີຍ. ແກະເບຍ ເວົ້າໃໝ່ດູ ອ້າຍຫູໜັກແລ້ວນີ້ນະ. ເຄີນອ້າຍ ນ້ຳແຂງກັນເຮຍ ອ້າຍກິນຫຼາຍເຄີນ ເຄີນ ອໍ ເຄີນເນາະ. ໂອ້ ທຸກຄົນ ບຸນລ້ຽງຫູໜັກ ຜູ້ສາວເພິ່ນເວົ້າບໍ່ເຂົ້າໃຈ. ຊາວເມືອງພີນ ທຸກຄົນ ເດີນທາງມາ 30 ນາທີເນາະ ກໍຮອດເມືອງເຊໂປນເຮົາ. ບໍ່ໄດ້ໄປຫຼິ້ນອັນນັ້ນບໍ? ບໍ່ໄດ້ໄປຫຼິ້ນຫາດລ້ານໄຊບໍ? ໂອ້ ມື້ວານນີ້ອ້າຍໄປຫາດລ້ານໄຊ ມ່ວນອີ່ຫຼີ. ຫາດລ້ານໄຊມ່ວນເນາະ ຫາດລ້ານໄຊເຄີຍໄປບໍ່? ຄົນຫຼາຍແຮງ ຜູ້ສາວຜູ້ບ່າວ ໂອ້ ເຕັມ. ເອົາ ອ້າຍກັບກ່ອນເດີ ຢູ່ດີມີແຮງເດີ ຈຸນ້ອງເດີ ທຸກຄົນ. ຖ່າຍມາຮອດຈຸດນີ້ແລ້ວທຸກຄົນ ຕອນນີ້ ອາການກະ ຕາກະຊິໜັກໆແລ້ວເດີທຸກຄົນຕອນນີ້ ເພາະວ່າຕອນນີ້ກໍເປັນເວລາ 4 ໂມງ 4 ໂມງປາຍ ເຂົ້າຫາ 5 ໂມງທຸກຄົນ. ອາກາດກະຄ່ອນຂ້າງດີເລີຍແຫຼະ ເພາະວ່າແດດກໍບໍ່ ມັນມີເປັນຊ່ວງເປັນເວລາຫັ້ນນະ ແດດມັນມາ ເຂົາເຈົ້າກໍຈະພາກັນມາຫຼິ້ນນ້ຳ ບາງຄົນກໍມາຫຼິ້ນນ້ຳ ມາອາບນ້ຳ ແລ້ວກໍມາກິນເຫຼົ້າກິນເບຍເນາະ. ແຕ່ວ່າບຸນລ້ຽງນີ້ມາເລາະ ແລ້ວກໍເຕີມເບຍໄປເຕັມໆ. ດ້ານເໜືອສຸດຕົວນີ້ເນາະ. ຈຸດນີ້ຈະເປັນຈຸດເລິກເດີທຸກຄົນ ເພາະວ່ານ້ຳຈະເລິກແລ້ວຈຸດນີ້. ເດັກນ້ອຍມາອາບນ້ຳເນາະ. ໜາວບໍ່? ໜາວບໍ່? ຢາກ ໂອ້ ເກືອບໄຫຼແລ້ວ. ຈຸດນີ້ເລິກເດ້ທຸກຄົນ ຈຸດນີ້ ເຊິ່ງວ່ານ້ຳພຽງກົກຂາເລີຍເນາະ ເພາະວ່າບຸນລ້ຽງບໍ່ສາມາດຍ່າງໄປ ເອົາໂທລະສັບເຂົ້າຫ້ອງສົ່ງແດ່ ຈຸດນັ້ນກັນ. ທຸກຄົນສັງເກດບໍ່? ຈຸດນັ້ນຈະເປັນເຂົາເຈົ້າເນາະ ຕັ້ງເປັນບ່ອນຖ່າຍຮູບເນາະ ຜູ້ໃດມາຫຼິ້ນມາທ່ຽວຢູ່ໂຕນີ້ ສະຖານທີ່ນີ້ ເຂົາເຈົ້າກໍຈະມາຖ່າຍຮູບກັນເນາະ ເພື່ອເປັນທີ່ລະລຶກ. ນ້ອງຊາຍ ຄືວ່າຢອກແຕ່ຜູ້ສາວແທ້ບາດນີ້? ຮະ? ຄືບໍ່ໃຫ້ອ້າຍຢອກນຳໄດ້ບໍ່? ຢອກໄດ້ ພໍດີມາເຈີນ້ອງຊາຍເພິ່ນທຸກຄົນ. ບາງທີກໍໄປເຫັນເພິ່ນຢູ່ຫັ້ນ ຮັກແພງກັນ. ໂອ້ ເປັນເອກະລັກທຸກຄົນ. ນີ້ເຂົາເຈົ້າຄືເຮັດຮົ່ມແບບນີ້ບາດນີ້. ມາແຕ່ຊິໃດແຫຼະ? ບຸນລ້ຽງຊິມາຖາມເພິ່ນກ່ອນເນາະ. ສະບາຍດີ ສະບາຍດີ. ມາແຕ່ຊິໃດເນາະນີ້? ມາແຕ່ຊິໃດນີ້? ມາແຕ່ ເປັນຄົນລາວບໍ່? ຄົນໄທລຳ. ຄົນໄທລຳ. ໂອ້ ທຸກຄົນ ບຸນລ້ຽງເນາະ ສັງເກດເບິ່ງເຂົາເຈົ້າເຮັດຮົ່ມເປັນເອກະລັກຂອງຕົວເອງເນາະ ແປກຫູແປກຕາ. ໂອ້ ສະບາຍດີປີໃໝ່ເດີ. ມານຳກັນຈັກຄົນນີ້? ບໍ່ ມານຳກັນຈັກຄົນ? ໂອ້ ຫຼາຍຄົນເນາະ. ໂອ້ ເດີນທາງມາໄກເຕີບເນາະ. ໂອ້ ຫວດນ້ຳເນາະ. ເອົາ ສະບາຍດີປີໃໝ່ເຊັ່ນກັນເດີ ຢູ່ດີມີແຮງເນາະ. ໂອ້ ເຂົາເຈົ້າເປັນຄົນໄທດຳທຸກຄົນເນາະ ເຂົາເຈົ້າກໍມາຫຼິ້ນສົງການຢູ່ທີ່ເມືອງເຊໂປນ. ເອົາ ຂອບມຸກຂອບໃຈເດີ. ເອົາ ລາກ່ອນ. ຈຸດນີ້ກໍເປັນອີກຈຸດໜຶ່ງທຸກຄົນ ທີ່ເຂົາເຈົ້າຈະມາຫຼິ້ນມາທ່ຽວຢູ່ກ້ອງຂົວເຊໂປນເນາະ ມາສະຫຼອງປີໃໝ່ຢູ່ນີ້. ເຂົາເຈົ້າກໍຈະມາຖ່າຍຮູບເດີ. ຖ້າໃຫ້ຮູບບໍ່? ຖ້າເຂົາ ຖ້າໃຫ້ບໍ່? ເອົາແລ້ວທຸກຄົນ ສຳລັບຄລິບວິດີໂອນີ້ ບຸນລ້ຽງຈະຂໍລາໄປກ່ອນເນາະ. ຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຕໍ່ໄປເນາະ. ສຳລັບຄລິບວິດີໂອນີ້ ບຸນລ້ຽງຂໍລາໄປກ່ອນພີ່ນ້ອງ. ບາຍບາຍ.